ກັບສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ, ມື້ນີ້ກໍພົບກັບຊ່ອງບ່າວບຸລີ Channel ຄືເກົ່າເນາະ. ຕອນນີ້ກະເຮົາມາຢູ່ທີ່ເຊໂປນເນາະທຸກຄົນເນາະ, ລົງມາງານສົງການ ເປັນມາເປັນບູດເບຍເນາະທຸກຄົນເນາະ. ເຮົາມາງານຈັກມື້ວະ ແຕ່ມື້ວັນທີ 13 ຮອດ 16 ເນາະທຸກຄົນເນາະ. ໃຜຢູ່ໃກ້ແຖວເຂດເຊໂປນມາຫາວົງດົນຕີລາວນ້ອຍມີໄຊເຮົາໄດ້ເນາະທຸກຄົນເນາະ. ນີ້ ມື້ແລງເຈີກັນເດີ ປາຕີ້ໂຟມ. ນີ້ທຸກຄົນ ຕອນນີ້ວົງດົນຕີເຮົາກໍພ້ອມແລ້ວເນາະ, ມື້ແລງນີ້ພ້ອມປາຕີ້ໂຟມ. ນີ້ ມື້ແລງມາເດີ ຄຳແປ້ງພ້ອມເດີ ຄຳແປ້ງ ແປ້ງພ້ອມ. ເຈີໄດ້ ເຈີໄດ້ເນາະທຸກຄົນ, ທີມງານເຮົາພ້ອມມື້ແລງນີ້ ຕຽມເຕັ້ນແລ້ວ. ເຮັດໃຫ້ຢູ່ນີ້ ນີ້ເນາະ ທີມງານເຮົາກໍຈັດໜັກຈັດເຕັມເນາະ, ຕຽມພ້ອມ. ມື້ແລງນີ້ບອກເລີຍວ່າເດືອດ. ຄຳແປ້ງກໍພ້ອມ. ມ່ວນເດີ. ນີ້ເນາະ ນີ້ທຸກຄົນ ທີ່ເດີ່ນສະໜາມກິລາເນາະ ເຊໂປນເຮົາ. ໃຜຂຶ້ນມາຈາກນ້ຳເຊກໍມາແວ່ຫາພວກເຮົາໄດ້. ນີ້ ພໍ່ໃຫຍ່ແລງເຮົາເນາະ, ນີ້ເພິ່ນຂະມຸກຂະມຸມຢູ່ເນາະ, ເພິ່ນມັດ ຍຶດນ້ອງຊາອາບນ້ຳ. ເປັນນ້ອງຊາອາບນ້ຳເພິ່ນວ່າ. ເຮັດບ່ອນຜູ້ສາວອາບນ້ຳລະມື້ແລງນະ. ຜູ້ສາວຊິມາຫຼິ້ນສົງການ ຜູ້ສາວຊິມາຫຼິ້ນສົງການ ນ້ຳຢູ່ກາງເດີ ຢູ່ທະເລເລີຍ. ເພິ່ນວ່າເຮັດບ່ອນປາຕີ້ໂຟມໃຫ້ຜູ້ສາວນ້ອຍມາມື້ແລງເນາະ. ນີ້ເນາະທຸກຄົນ ເຮົາມີເຕັນໃຫ້ພ້ອມ ແບບເດີນສາຍໃນຫຼັງຄາ ແລ້ວກໍເປີດນ້ຳລົງມາ ແລ້ວກໍເປີດປ່ອຍໂຟມພ້ອມນະທຸກຄົນ. ແລງນີ້ເຮົາຕຽມຖ້າແລ້ວ ມື້ນີ້ກໍວັນທີ 13 ເນາະ. ນີ້ ເອมี่ ຄອນວອຍ ລາວນ້ອຍມີໄຊ ເຮົາກໍເພິ່ນບອກວ່າມື້ແລງນີ້ຕຽມແປ້ງມາຫຼາຍໆເລີຍ ຜູ້ສາວນ້ອຍນະ. ພ້ອມແປ້ງ ສວດພ້ອມນີ້ແຫຼະ ສວດພ້ອມນີ້ແຫຼະ. ເຮັດ ເຮັດ ເຮັດ. ຕອນນີ້ເຮົາກໍກຳລັງຊິຕຽມໂຕະ ເຮົາກໍຕຽມພ້ອມແລ້ວເນາະ. ພໍ່ໃຫຍ່ເຈມເພິ່ນຈັດການໃຫ້ເລື່ອງໂຕະເລື່ອງຕັ່ງນີ້ ບໍ່ຕ້ອງເປັນຫ່ວງ, ງານລະອຽດຕ້ອງຍົກໃຫ້ເພິ່ນຢູ່ແລ້ວ. ນີ້ ນີ້ ຕອນນີ້ເຮົາກໍເອົາຫຼັງຄາຂຶ້ນເປັນທີ່ຮຽບຮ້ອຍແລ້ວເນາະ ພໍ່ແມ່ພີ່ນ້ອງເຊໂປນເຮົາ ໃຜຢູ່ໃກ້ກໍມາຫາເດີ. ໄລ່ຄ່າໂຕໄດ້ປະເນຍ ຄ່າໂຕ. ທີມງານລາວນ້ອຍມີໄຊເຮົາຍິນດີຕ້ອນຮັບທຸກຄົນທີ່ມາຫາເນາະ. ນີ້ເນາະທຸກຄົນ ເຕັນແຖວທີສອງເຮົາກໍເອົາລົງມາແລ້ວເນາະ, ເຮົາເອົາຜ້າກັນແສງມາມຸງທຸກຄົນເນາະ. ມື້ອື່ນເຮົາຊິໃສ່ນ້ຳລອຍຢົດໆໆໆເລີຍມື້ອື່ນນີ້. ມື້ແລງນີ້ກໍຖືວ່າຍັງບໍ່ມີນ້ຳຫົດເນາະ, ບ່ອນມິກເຮົາກໍຕຽມພ້ອມແລ້ວຮຽບຮ້ອຍ. ນີ້ ມືກອງເຮົາກຳລັງຕັ້ງກອງເນາະ ຕຽມເຊັກຊາວ. ເອເຊຍ ເອເຊຍ ນະ ສະບາຍດີກ້ອງແດ່. ອັນນີ້ນ້ອງເອເຊຍເນາະ ອາຍຸ 13 ປີ ແຕ່ວ່າຕີກອງ ຕີກອງນີ້ສຸດຍອດ ຕີກອງນີ້ປະຈຳວົງລາວນ້ອຍມີໄຊເຮົາເນາະ. ອັນນີ້ກະອ້າຍໂຕ້ເນາະ ເພິ່ນກຳລັງຕັ້ງກອງຢູ່.